ສະບາຍດີ, ມື້ນີ້ຫອມໃຈຈະພາມາເລາະເບິ່ງສະຫວັນຣີສອດເນາະ ຫຼືວ່າຄາສິໂນ ຢູ່ນະຄອນໄກສອນ ແຂວງສະຫວັນນະເຂດ. ນີ້ເປັນໂຊນທາງດ້ານໜ້າເນາະ, ເຮົາເຂົ້າມາກໍຈະເຫັນໂຄມໄຟ ເຫັນຕຶກຂອງຄາສິໂນນັ້ນແຫຼະເນາະ, ຕຶກບັກໃຫຍ່ ຫຼັງບັກໃຫຍ່ເລີຍ ແລ້ວກໍຂຽນພາສາອັງກິດວ່າສະຫວັນຣີສອດ. ໂຕນີ້ເປັນໂຊນທາງເຂົ້າເນາະ, ທາງເຂົ້າປະຕູ ບ່ອນເຮົາຊິເຂົ້າຄາສິໂນຫັ້ນເນາະ, ມີລົດຮັບໃຊ້ ແລ້ວກໍມີຄົນອະນາໄມຢູ່. ຕອນນີ້ເປັນຍາມກາງເວັນ ປູກດອກໄມ້ປະດັບປະດາສວຍງາມເນາະ. ໂຕນີ້ເປັນໂຊນສະໜາມຫຼິ້ນຂອງເດັກນ້ອຍເນາະ, ມີເຄື່ອງຫຼິ້ນຫຼາກຫຼາຍຢ່າງ. ນີ້ ຍາມກາງຄືນກໍປະດັບປະດາດ້ວຍໄຟແສງສີເນາະ, ໂຄມໄຟສີສັນສວຍງາມ. ມີຄົນມາຖ້າເນາະ, ມາຖ້າລົດເມເນາະ. ນີ້ເພິ່ນມີລົດຮັບສົ່ງໃຫ້, ສ່ວນຫຼາຍມີແຕ່ຄົນໄທມາຫຼິ້ນເນາະ, ເພິ່ນເອົາລົດເມໄປຮັບເອົາຢູ່ດ່ານພຸ້ນແຫຼະ. ໂຕນີ້ເປັນປະຕູທາງເຂົ້າ ປະດັບໄຟແສງສີສວຍງາມຫຼາຍຍາມກາງຄືນນີ້. ໂຕນີ້ເປັນບ່ອນເດັກນ້ອຍຫຼິ້ນໃນຍາມກາງຄືນເນາະ, ນີ້ປະດັບໄຟແສງສີ, ມີເດັກນ້ອຍເຂົ້າມາຫຼິ້ນຫຼາຍໄດ໋ພີ່ນ້ອງເອີຍ. ເຄື່ອງຫຼິ້ນເພິ່ນກໍຫຼາກຫຼາຍຢ່າງ, ມີທັງສະລອຍນ້ຳ, ນີ້ສະລອຍນ້ຳນີ້ກໍຫຼາຍ, ນີ້ຄົນມາຫຼິ້ນມາລອຍນ້ຳ, ພາລູກພາຫຼານມາຫຼິ້ນມາລອຍນ້ຳຢູ່ທີ່ນີ້ເນາະ.